ທຸ ສາທຸ ອະນະໂມຕັດ ສາທຸ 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 ຕົວໃຫຍ່ກໍເຮັດຕົວນ້ອຍ ສິລະວັດ ກໍສິລະວັດບໍ່? ສອງອົງເລີຍ ຍ້າຍເລີຍ ຍ້າຍເລີຍ ສອນຄຳເທດນີ້ ກາເຍນະ ວາຈານະ ວະເຈຕະສະວາ ພຸດເທ ກຸກຳມັງ ປະກະຕັງ ມະຍາຍັງ ພຸດໂທ ປະຕິຄັນຫາຕຸ ປັດຈະຍັນຕັງ ກາລັງ ກະເທ ທາວະລິຕຸງ ວະພຸດເທ ກາເຍນະ ວາຈານະ ວະເຈຕະສະວາ ທຳເມ ກຸກຳມັງ ປະກະຕັງ ມະຍາຍັງ ທຳໂມ ປະຕິຄັນຫາຕຸ ປັດຈະຍັນຕັງ ກາລັງ ກະເທ ທາວະລິຕຸງ ວະທຳເມ ສິລະວັດ ກາເຍນະ ວາຈານະ ວະເຈຕະສະວາ ສັງເຄ ກຸກຳມັງ ປະກະຕັງ ມະຍາຍັງ ສັງໂຄ ປະຕິຄັນຫາຕຸ ປັດຈະຍັນຕັງ ກາລັງ ກະເທ ທາວະລິຕຸງ ວະສັງເຄ ເອົາມາດູ ອັນນັ້ນນະ ເອົາມາເຈຍ ອາມານີເນາະ ແມ່ອອກອາມານີເນາະ ພວກນັ້ນເນາະ ວ່ານັ້ນເນາະ ອັນນີ້ ມື້ນີ້ຖືວ່າຄະນະສົງມາສູດເປັນມົນຄາຖາ ຄາຖາທຳອິດທີ່ສູດ ຍັນທູນິມິດຕັງ ນິມິດອັນບໍ່ດີຊົ່ວຮ້າຍ ພິນາດໄປ. ຄາຖາທີສອງ ລາຊາໂຕວາ ໄພທັງຫຼາຍ ລາຊາໂຕວາ ໂຈລະໂຕວາ ອັກຄີກະໂຕວາ ອຸທະກະໂຕວາ ໄພຂອງລາຊາກໍດີ ໄພຂອງອັກຄີໄພກໍດີ ໄພທີ່ບໍ່ເພິ່ງພໍໃຈກໍດີ ພິນາດໄປ. ຄາຖາທີສາມ ມຸງຄຸນລະສູດ 38 ປະການ ສູດຢູ່ເຮືອນຢູ່ຊານ ສູດຢູ່ເຮືອນຢູ່ຊານແລ້ວຈະເປັນເທວະດາປົກປ້ອງຄຸ້ມຄອງ. ຄາຖາທີສີ່ ຍານີທະພູຕາ ແປວ່າພູດຜີປີສາດຢູ່ເຮືອນເຫຼົ່ານັ້ນ ຈົ່ງຢ່າຫາເວນ ຈົ່ງວ່າຫາເລວກັບເຈົ້າຂອງບ້ານເຈົ້າຂອງເຮືອນ ຂໍໃຫ້ພວກເຈົ້າອອກໄປ. ຄາຖາທີຫ້າ ເປັນພຸດທະຄຸນ ທຳມະຄຸນ ສັງຄະຄຸນ ໂຍ ບຸກຄະໂລ ບຸກຄົນຜູ້ໃດສູດທຸກມື້ຈະມີວຸດທິຈຳເລີນຮຸ່ງເຮືອງ. ຄາຖາທີຫົກ ເປັນໂພສັງໂຄ ຄາຖາຕໍ່ອາຍຸໂຊກຊະຕາວາສະໜາ ມື້ພະອານົນບໍ່ສະບາຍສູດຄາຖານີ້ ອັນນີ້ຄາຖາສູດຍັນໂຕ ຕໍ່ໄປ ສັກກະຕະວາ ແປວ່າ ພົມສັດທັງຫຼາຍທີ່ເປັນລະດັບຊັ້ນ ຂໍໃຫ້ມາຮ່ວມໂມທະນາເຈົ້າພາບສັດທາ. ຄາຖາທີເຈັດ ສັບພະພຸດທາ ສັບພະພຸດທາ ໝາຍເຖິງວ່າ ໂລຄາພະຍາດອັນໃດກໍດີ ຈົ່ງພິນາດຂີ້ນຽດໄປ ຄວາມຂີ້ນຽດຈັ່ງໃຫ້ພິນາດໄປ ໂດຍເຕຊະແຫ່ງອານຸພາບແຫ່ງພະພຸດທະເຈົ້າ ພະທຳມະເຈົ້າ ພະສັງຄະເຈົ້າ ແລະ ກໍຕໍ່ອາຍຸ ອາຍຸວັດທະໂກ ອາຍຸຍືນ ທະນະວັດທະໂກ ມີທະນະ ສິລິວັດທະໂກ ມີສິລິຜ່ອງພັນຜິວໃສ ວັນນະວັດທະໂກ ມີວັນນະຜ່ອງພັນຜ່ອງໃສ ໂຫນຕຸສັບພະທາ ເຖິງໂລຄາພະຍາດອັນໃດ ອັນນີ້ເນາະ ແລ້ວກໍເທດສອງກັນ ກັນໜຶ່ງຄືປັນຍາບາລະມີ 30 ທັດ ທີ່ພະອາຈານປະລິນໂທ ສິງໂຕ ສິງໄຊນີ້ເພິ່ນໄດ້ເທດເນາະ ເຮົາທ່ານທັງຫຼາຍເດີ ໄດ້ຟັງ. ເພາະສະນັ້ນອາຈານແນະນຳເຮືອນນີ້ ຖ້າໃຜຍັງຮູ້ສຶກວ່າດວງຈິດວິນຍານເພິ່ນຍັງຢູ່ຫັ້ນ ຂໍໄປເອົານ້ຳມົນນຳພະອາຈານເພິ່ນສູດມົນທຸກມື້ກໍໄດ້ ເດືອນໜຶ່ງມາ 10 ເທື່ອໜຶ່ງ 10 ເຮືອນຊານໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນເດີ. ແຕ່ນີ້ຕໍ່ໄປເຮັດຈັກ 3 ເດືອນ 9 ເດືອນ ເພິ່ນວ່າໄປເອົານ້ຳມົນໃນຢູ່ວັດເພິ່ນສູດມົນມາສີດ ທຸກວັນສິນກໍດີ ທຸກວັນສິນດັບ ມາສີດໃສ່ເຮືອນໃສ່ຊານ ເຮືອນຫຼັງນັ້ນຈະຢູ່ດີມີແຮງ ອາຍຸໝັ້ນຂວັນຍືນ ຢູ່ຊຸ່ມກິນເຢັນ ເພິ່ນວ່າ. ອັນນີ້ເດີ ອອກຕົນຍາດໂຍມເດີ ໃຫ້ແນະນຳຜູ້ເປັນພໍ່ເປັນແມ່ ຜູ້ເປັນເອື້ອຍອ້າຍນ້ອງກໍດີ ໄປເອົານ້ຳມົນທຸກວັນສິນດັບມາສີດ ສາມສິນ 3 ເດືອນສິນດັບ ເດືອນໜຶ່ງມີສິນດັບເທື່ອໜຶ່ງ ສິນດັບໃຫຍ່ຫັ້ນ ມາສີດ ມາຂໍ ມາສີດຮອບເຮືອນ ບັດນີ້ມົນຄູບາອາຈານຂໍນຳເພິ່ນເນາະ ອັນນີ້ເນາະ ມື້ວັນສິນເດີ ນີ້ເດີ ແນະນຳເດີ. ເອົາ ຕໍ່ໄປຕັ້ງໃຈຮັບພອນເປັນພາສາບາລີເດີ. ສັບພະໂລກະວິນິມຸດໂຕ ສັບພະສັນຕາປະວາສິໂຕ ສັບພະເວລະມະຕິກັນໂຕ ນິບພຸໂຕ ຈະຕຸວັງ ພະວະ ສັບພີຕິໂຍ ວິວັດຊັນຕຸ ສັບພະໂລໂກ ວິນັດສັນຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຢາດນ້ຳເດີ. ອະຍັນຈະໂຂ ທະຂິນາ ທິນນາ ສັງວະລິ ຕິດຖາຕິຄາລະຕັງ ຫິຕາຍະ ສັດທານະໂສ ອຸປະກຳປະຕິ ໂສ ຍະຕິ ທຳໂມ ຈະ ອະຍັງ ນິທັດສິໂຕ ເປຕານາ ປູຊາ ຈະ ກະຕາ ອຸລາລາ ພະລັນຈະ ພິກຂູນາມະນຸປະທິນນັງ ຕຸມເມຫິ ປຸນຍັງ ປະສຸຕັງ ອະນາປະກັນຕິ. ຊະຍັນໂຕ ໂພທິຍາ ມູເລ ສັກກະຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍັດສຸ ຊະຍະມັງຄະເລ ອະປະລາຈິຕະປັນລັງເກ ສີເສ ປະທະວິພູຄະເລ ອະພິເສເກ ສັບພະພຸດທານັງ ອັກຂະພັດໂຕ ປະໂມທັນຕິ ສຸນະຂັດທັງ ສຸມັງຄະລັງ ສຸປະພາທັງ ສຸຫຸຕິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຫິຕັງ ມະໂນກຳມັງ ປະນິທິເຕ ປະທາຂິນາ ປະທາຂິນານິ ກັດຕະວາ ນະລະພັນຕະເຖ ປະທາຂິເນ. ພໍແລ້ວ. ພໍແລ້ວ ຈົວ ແມ່ອອກ ອັນ ແມ່ອອກທາເຂົ້າແປ້ງນ້ຳແດງ ເປື່ອຍໝົດເລີຍວ່າລະກະ. ສາທຸ. ເອົາ ໄດ້ຖືກ ຄືຊິໄດ້ໂຊກ. ກຽບໃຫ້ ກຽບໃຫ້.